ໄດ້ຢູ່ ອັນນີ້ຄ່ອຍໄປ. ອຸປະສັກການເດີນທາງ ເບິ່ງແນ່ນີ້ນ້ອງ ຈະໄດ້ຊິຜ່ານໄດ້ລະເດ ທາງຂາດລະເດ ການລົງລົດໄຟ. ໂອ້ ຕາຍເລີຍ. ກໍອາໄສໄປທາງໜ້າ ມັນຈັ່ງອັນນັ້ນນະ ໄປໄດ້ຫຼາຍໆ ໃຫ້ມັນວິດເລີຍນະ. ໂອ້ ຍັງລົດໃສ່ເຮົາເລີຍບາດນີ້ ເປັນໃດ ຕາຍເລີຍເນາະ. ນ້ຳຖ້ວມລັດທາງ ຝົນຕົກແຮງມື້ຄືນນີ້. ຍັງທີມງານໄທເຮົາແລ້ວບາດນີ້ ຊິຜ່ານໄດ້ບໍ່ນີ້? ທາງກະຂາດນີ້. ເພິ່ນໄດ້ເອົາລົດໄຖມາແກ່ເນາະ. ນີ້ແຫຼະ ສ່ຳນີ້ເອົາລົດໄຖມາແກ່. ຄ່ອຍໆ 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 ແລ້ວ. ຮຽບຮ້ອຍ ຕ້ອງໄດ້ເອົາລຸ້ນນີ້ມາແກ່. ອໍ ມັນໄປໄດ້ແລ້ວ ມາກ່ອນ ລົດໄຖມາກ່ອນ. ນີ້ ຍັງທີມງານໄທເຮົາບາດນີ້ ຊິຜ່ານຢູ່ບໍ່ຈຸດນີ້ ພີ່ນ້ອງເອີຍ? ຕິດຕາມເບິ່ງນຳກັນ. ກຳລັງປັກຫຼັກໝາຍ ຢ້ານມັນລົງ ວິດຢູ່ດອກຊັ້ນນະ. ໂອ້ ພີ່ນ້ອງເອີຍ ນີ້ແຫຼະອຸປະສັກຂອງການເດີນທາງຂອງທີມງານໂຄສະນາ. ນ້ຳໄຫຼພາກໆ. ກໍໄດ້ຢູ່ ນ້ຳເຊາະເສັ້ນທາງ ທາງຊິຂາດແລ້ວ. ມື້ວານຍັງວ່າບັກດີໆຢູ່ເສັ້ນທາງ ມາມື້ນີ້ມັນຈະຂາດແລ້ວ. ໂບກລົດໃຫ້ແດ່ ໃຫ້ມັນແດ່ຜູ້ໜຶ່ງຫັ້ນນະ. ບໍ່ໃຊ່ບໍ່? ອໍ ໃສ່ແວ່ນ ໃສ່ແວ່ນ. ຢ້ຽມ ຜ່ານໄປດ້ວຍດີພີ່ນ້ອງເອີຍ ລອດຕາຍ. ອໍ ຊົມເຊີຍ ຊົມເຊີຍ ເກືອບບໍ່ຫວິດ. ອໍ ພາດເລີຍ ສຸດຍອດ. ຫຼັງຄາກໍບໍ່ຫວິດ ເພາະກະເທີນ ຕ້ອງໄດ້ເອົາເຄື່ອງລົງ ຄັນຊິເອົາເຂົ້າ ພໍດີຄຸງຫຼັງຄາ. ມັນກໍສັງກະສີກໍບໍ່ເປັນອີກເລີຍ ຂອງດິນເກາະດຶງດິນເບິດແລ້ວ. ເຂົາເຈົ້າບໍ່ມາແລ້ວ ໄປບ້ານເຂົາເຈົ້າຖາມວ່າບ້ານພັກຕົງນີ້ນະ ເຂົາເຈົ້ານະ ໄປ ເອົາໄປບ່ອນເຮົາເຮັດກິນແຕ່ງກິນເລີຍ ໄປພຸ້ນເລີຍ ເອີ ເອົາໄປພຸ້ນເລີຍນະ ໄປພຸ້ນເລີຍ. ແຕ່ງໃສ່ຊິໄດ້ນີ້ ພຸ້ນນະ ລະບຽງທາງຂົວພຸ້ນນະ ລະບຽງອັນ ນັ້ນພຸ້ນຫວາ ເອີ ລະບຽງໂຮງຮຽນພຸ້ນນະ. ເອີ ຢູ່ນີ້ ກໍໄດ້ຢູ່ ຄັນເອົາສັງກະສີໃສ່ອັນນັ້ນ ໃສ່ແລ້ວມັນຕ້ອງໃສ່ໄມ້ຄາງອີກ. ໂອ້ຍ ຝົນມັນຮົ່ວຫົວນະ ຝຸ່ນໄປບ່ອນແລ້ວເລີຍນະ. ເຮັດບ່ອນພັກ. ເອົາ ວິຊາການເພິ່ນກຳລັງກວດສອບວ່າຊິເຮັດລະບົບໃດດີ ບ່ອນດັງໄຟເພິ່ນນະ. ບ້ານພັກ ບ້ານພັກນັກໂຄສະນາ. ມາແລ້ວແມ່ 30 ລ້ານນະ ມາແລ້ວໂຄສະນາ ມາໂລດ ຜູ້ໃດຢາກມາ ມາໂລດ. ເມື່ອເດືອນນີ້ຍັງບໍ່ເຫັນນະ ລົດກໍເຂົ້າບໍ່ໄດ້. ໂອ້ ຖືກເລກແລ້ວບໍ່ມາ ເຂົ້າບໍ່ໄດ້. 100 ປາຍກໍຍັງບໍ່ເຫັນໜ້າແລ້ວນະ ບໍ່ຫາ 400 ດອກ. ແນວຊື້ໜ້ອຍຫຼາຍເວີຍ. ອັນນີ້ພະນັກງານເພິ່ນວ່າຊິອອກແລ້ວ ເດືອນໜ້າບໍ່ເຫັນແລ້ວ. ໂອ້ ເລກຫົກໂຕເຮົານີ້ ຜູ້ລະ 10 ພັນ ຊື້ເທື່ອສອງສາມແສນ ເພື່ອຊື້ເລກ ຢາກຖືກຮອດ 100 ລ້ານ ມັນກໍບໍ່ຖືກເນາະ. ເລກສີ່ໂຕ ຫ້າໂຕ ຊື້ໜ້ອຍຢາກຖືກຫຼາຍ. ຜົນງານ ຜົນງານ. ເອົາບັດຕົວນັ້ນໄປພາກັນຕັດ ໄປບໍ່ພາກັນເອົາມາ ແລ້ວເລີຍ. ອັນນີ້ຄືບ້ານພັກນັກໂຄສະນາ ຊ່ວງລະດູຝົນກໍຊິປະມານນີ້. ຄົນກັບສັດກໍຕ້ອງໄດ້ພັກນຳດຽວ ເພາະວ່າມັນບໍ່ມີບ່ອນຢູ່ເດຊະ. ເຕັມແຕ່ຂີ້ງົວ ຂີ້ງົວ ຢູ່ໃນນີ້ກໍມີແຕ່ຂີ້ງົວ ແຕ່ວ່າປັດອອກໝົດແລ້ວ. ບ້ານພັກ ບ້ານພັກຕາກອາກາດ. ເບື້ອງນັ້ນແຫຼະ ມີຢູ່ສາມເຕັນ. ຂີ້ງົວ ພີ່ນ້ອງເອີຍ ນອນດົມຂີ້ງົວ ຊິເປັນວິນແລ້ວນີ້. ສາມສາແລ້ວວຽກ ກໍໄດ້ໄປໂຮງໝໍແທ້ໆ ບາດນີ້ ເລິກເຫຼືອເກີນ. ນີ້ ເບິ່ງໄປ ປາ ຢູ່ຮ່ວມກັນກັບງົວເລີຍ. ຕອນແລງງົວກໍມານອນແລ້ວນີ້ ເລິກ. ອະນາໄມລວມ ອະນາໄມລວມ ພີ່ນ້ອງ. ບ້ານພັກຕາກອາກາດນັກໂຄສະນາ ສຸດຍອດເລີຍ. ວ້າ ວິວສຸດຍອດ. ຫຼັກລ້ານວິວ. ບໍ່ຢາກຈະບັນຍາຍເລີຍວ່າສຸດໂຣແມນຕິກ ບັນຍາກາດທາງເທິງ ແລະ ຄົນຢູ່ທາງລຸ່ມ ແລະ ກໍຄືຊິແມ່ນງົວແຫຼະ. ມື້ແລງມັນກໍມານອນນີ້ແຫຼະ. ອັນນີ້ຄືຮັງງົວທາງລຸ່ມ. ກະສຸນເມັດເບີກ ລູກກະສຸນເຕັມປານນີ້ ບໍ່ຄິດຈະໄດ້ດອກ ເພິ່ນຊິເອົາເຂົ້າມາ. ທາງເທິງແຫຼະຄົນຢູ່ ທາງລຸ່ມແຫຼະບ່ອນງົວຢູ່ນີ້ ເຫັນບໍ່? ມັນຕ້ອງລະບົບນິເວດ ເຂົາເອີ້ນວ່າຕ້ອງຢູ່ຮ່ວມກັນແບບສັນຕິພາບ. ນີ້ທາງເຂົ້າຂອງມັນນະ ລົດກໍມາບໍ່ໄດ້ ກະເທີນຊິອີກໜ້ອຍໜຶ່ງກໍບໍ່ວິດຈາກໄຟຟ້າກໍໄດ້. ສຸດຍອດເລີຍ ບ່ອນເຮັດຢູ່ເຮັດກິນກັນ. ເຮັດກິນ ກຽມເຮັດກິນນີ້. ຄວາມທຸກຄວາມຍາກ ປານນັ້ນວ່າຢາກມາຢູ່ໜ່ວຍງານໂຄສະນາ ເຊົາ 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 ຢ່າໄປເວົ້າວ່າຊິມາຢູ່ ບໍ່ຕ້ອງມາກໍໄດ້ ສາມມື້ຮອບ ສີ່ມື້ຮອບ. ເບິ່ງແມ່ຍາມຝົນຄວາມມາຍາກເລີຍ ຢ່າຊິມາເດີ ໃຜມາໜ່ວຍງານໂຄສະນາ. ພໍ່ໜຸ່ມກໍຈົ່ມຢາກອອກແລ້ວດຽວນີ້ ບໍ່ມີເຮືອນຢູ່. ມາບໍ່ມາ ຕ້ອງມາກໍໄດ້. ມັນກົວຕອງເຫຼືອງແລ້ວນີ້. 70 ລ້ານໜ່ວຍແລ້ວ ບົ້ມໃຫຍ່ 4 ລ້ານໜ່ວຍ ໃນຫັ້ນ 30 ເປີເຊັນ ເທົ່າກັບ 80 ລ້ານໜ່ວຍ ຕາມການຄາດຄະເນທີ່ບໍ່ທັນໄດ້ແຕກ ຕາມການຄາດຄະເນຂອງໜ່ວຍງານສຳຫຼວດ ເພິ່ນເອີ້ນວ່າ ຂອງຫ້ອງການຄຸ້ມຄອງລູກລະເບີດແຫ່ງຊາດລາວ ເດີນສຳຫຼວດກັບຊ່ຽວຊານຕ່າງປະເທດ ຄາດຄະເນວ່າລູກລະເບີດທີ່ບໍ່ທັນໄດ້ແຕກຢູ່ໃນປະເທດລາວແທ້ເຮົານີ້ ຍັງເຫຼືອຢູ່ປະມານ 80 ລ້ານໜ່ວຍໃນປັດຈຸບັນ. ຫຼັງສົງຄາມໃດ ຫຼັງສົງຄາມມາ ປະເທດລາວນີ້ໄດ້ຮັບການປົດປ່ອຍວັນທີເທົ່າໃດ ເດືອນໃດ? ເອົ້າ ລະເທື່ອເຈົ້າໜ້ອຍເພິ່ນຖາມໄດ້ນີ້ ມີເສື້ອໃຫ້ ປະເທດລາວໄດ້ຮັບການປົດປ່ອຍ ເປັນອິດສະຫຼະພາບ ປະກາດເປັນປະເທດລາວເນາະ ວັນທີເທົ່າ ກິດຈະກຳ ກິດຈະກຳຍາມຄົວເຮືອນ ນ້ຳຂັງຢູ່ນຳບ້ານ ບໍ່ແມ່ນນ້ຳຖ້ວມ ອັນນີ້ນ້ຳໄຫຼບໍ່ທັນ ຝົນຫາກະເຊົາຕົກໃໝ່. ອັນນີ້ຄືທີມງານຂອງພວກເຮົາ. ພາໄປເບິ່ງແດ່. ຖ້ວມກໍມາ. ໂອ້ ມື້ແລງແມ່ເຖົ້າໄປປົດນ້ຳເລື່ອງມາເບິ່ງວ່າ. ມື້ແລງມັນມີນ້ຳເລື່ອງ ເອົາໝອນໄປພ້ອມ. ປົດນ້ຳເລື່ອງມື້ແລງ. ບໍ່ຍາກດອກ ຜູ້ສາວນີ້ມາຂໍເອົາ ອັນນັ້ນຄືລົງພັດຢ້ານອັນນັ້ນ ຢ້ານຜ້າປຽກ ຢ້ານໝອນປຽກ ບັດຂຶ້ນມາ.